ພວກຄຣິສຕຽນພາກັນຮັກສາຄວາມເຊື່ອ ໂດຍການນັດພົບກັນເພື່ອນະມັດສະການ ແລະ ຮ້ອງເພງສັນລະເສີນ. ພີ່ນ້ອງທີ່ຮັກ, ພະເຈົ້າຂອງພວກເຮົາຊົງທົນທຸກທໍລະມານ ເພື່ອຮັບຄວາມບາບຕ່າງໆຂອງພວກເຮົາໄປ. ພວກເຮົາຈຶ່ງຕ້ອງທົນທຸກເພື່ອພະອົງດ້ວຍ. ຢ່າປະຫຼາດໃຈເມື່ອມີການຂົ່ມເຫງເກີດຂຶ້ນກັບພວກເຮົາ. ພະເຢຊູກ່າວວ່າ, ຖ້າຜູ້ໃດຢາກຕາມເຮົາມາ, ໃຫ້ຜູ້ນັ້ນຕັດສິດຕົນເອງ ແລະ ຮັບກາງແຂນຂອງຕົນເອງ ແບກຕາມເຮົາມາ. ໝາຍຄວາມວ່າ, ຖ້າພະອົງຊົງເອີ້ນເຮົາໃຫ້ແບກໄມ້ກາງແຂນໄປເຖິງລານປະຫານ, ເຮົາກໍຄວນຈະເຮັດຕາມນັ້ນ. ພະເຈົ້າຊ່ວຍແດ່, ນັ້ນນັກຂ້າຊົ່ວໂລ. ຢຸດ! ຢ່າໜີ! ສາສະໜາຕ່າງຊາດນີ້ເປັນສິ່ງຕ້ອງຫ້າມ. ພວກເຈົ້າໝິ່ນປະໝາດພະບິດາ ແລະ ຊາດຂອງເຮົາ. ພວກເຈົ້າມັນໂງ່, ຈະປ່ຽນໃຈ ຫຼື ຈະຍອມຕາຍ? ຈັບຄົນທີ່ເປັນຫົວໜ້າໄປ, ເຮົາຈະເອົາມັນເຮັດເປັນຕົວຢ່າງໃຫ້ເບິ່ງ. ພະເມຊີຍາທີ່ເຄີຍມີມາກໍຍັງທົນໄດ້, ແຕ່ນີ້ເປັນຫຍັງໄປນະມັດສະການຊ້າງໄມ້ທີ່ຕາຍໄປແລ້ວຢູ່ໄດ້? ພະເຢຊູຂອງພວກເຮົາຍັງຊົງພະຊົນຢູ່ ແລະ ຊົງເປັນພະຜູ້ສ້າງຈັກກະວານນີ້. ນ້ຳສຽງເຈົ້າຕ້ອງປ່ຽນໄປ ຖ້າເຫັນເມຍເຈົ້າເນົ່າຕາຍຢູ່ໃນຄຸກ. ຢ່າ! ຢ່າເຮັດໃຫ້ນາງ! ເອົາໄປອີກຄົນ ພວກຮັກພະຄຣິດ. ພວກເຮົາຮູ້ຢູ່ແລ້ວວ່າ ສິ່ງນີ້ຕ້ອງເກີດຂຶ້ນເມື່ອມາເປັນຄຣິສຕຽນ. ນີ້ເປັນພໍ່ຟາຣິຊາຍທີ່ຊື່ໂຊໂລ. ລາວມີແຕ່ຄວາມກຽດຊັງ ແລະ ຢາກຂ້າທຸກເວລາ. ແມ່ນແລ້ວ, ເຮົາຕ້ອງອະທິຖານເພື່ອລາວ, ໃຫ້ພະເຈົ້າເຮັດໃຫ້ໃຈທີ່ແຂງກະດ້າງຂອງລາວໃຫ້ອ່ອນໂຍນລົງ. ລາວຈະໄດ້ເບິ່ງເຫັນຄວາມຈິງ. ລາວມີແຕ່ຄວາມກຽດຊັງ. ຈື່ໄດ້ບໍ່ວ່າ ກ່ອນນັ້ນເຮົາກໍບໍ່ວາງໃຈເຊື່ອຄືກັນ? ວ່າແນວໃດທ່ານໂຊໂລ? ຂ້ອຍວ່າທ່ານກວາດພວກນອກຮີດທີ່ເປັນສິດຂອງເຢຊູຖິ້ມ, ຈົນເຢຣູຊາເລັມເກືອບບໍ່ມີພວກນີ້ແລ້ວ. ຍັງດອກ, ຍິ່ງຂ້ອຍຈັບໃສ່ຄຸກ, ຍິ່ງເພີ່ມຫຼາຍຂຶ້ນ. ພວກນີ້ກະຈັດກະຈາຍໄປຢູ່ຕາມເມືອງຕ່າງໆ. ໃນໂຮງທຳມະເທສະໜາທີ່ເມືອງດາມາສະກັດ ມີພວກນີ້ຢູ່ເຕັມໄປໝົດ. ເຮົາຈະອອກໜັງສືອະນຸຍາດໃຫ້ທ່ານໄປຈັບຕົວພວກນັ້ນ. ທ່ານຈົ່ງໄປດັກສະກັດຈັບຕົວມາໄດ້ເລີຍ. ເຮົາຈະໄປດຽວນີ້ເລີຍ. ເນື່ອງຈາກໂຊໂລເປັນຄົນເຄັ່ງສາສະໜາຢິວ, ເປັນຄົນຟາຣິຊາຍ, ເພິ່ນຄິດວ່າພວກຄຣິສຕຽນເປັນຄົນດູຖູກພະເຈົ້າ, ດູຖູກພະວິຫານ, ດູຖູກພະບັນຍັດ, ເພິ່ນຈຶ່ງຕ້ອງການກຳຈັດພວກນີ້ອອກໄປໃຫ້ໄດ້. ທັນໃດນັ້ນກໍມີແສງສະຫວ່າງເຈີດຈ້າສ່ອງລົງມາທີ່ຕົວໂຊໂລ. ໂຊໂລ, ໂຊໂລເອີຍ, ເຈົ້າຂົ່ມເຫງເຮົາເຮັດຫຍັງ? ມ້າກໍຕົກໃຈ ແລະ ສະບັດໂຊໂລໃຫ້ຕົກລົງໄປ. ທ່ານເອີຍ, ທ່ານແມ່ນໃຜ? ເປັນຫຍັງຈຶ່ງວ່າຂ້ອຍຂົ່ມເຫງທ່ານ? ເຮົາຄືເຢຊູ. ເມື່ອເຈົ້າລົງໂທດສາວົກຂອງເຮົາ, ເຈົ້າກໍຂົ່ມເຫງເຮົາຄືກັນ. ພະອົງເຈົ້າຂ້າ, ຈະຊົງໃຫ້ຂ້ອຍເຮັດຫຍັງ? ລຸກຂຶ້ນ, ເຂົ້າໄປໃນເມືອງ, ແລ້ວຈະມີຄົນບອກໃຫ້ຮູ້ວ່າຕ້ອງເຮັດອັນໃດ. ທ່ານໄດ້ຍິນສຽງນັ້ນບໍ່? ໄດ້ຍິນ, ແຕ່ຟັງບໍ່ອອກວ່າເວົ້າຫຍັງ. ຂ້ອຍກໍຄືກັນ, ສຽງເໝືອນຟ້າຮ້ອງ. ນັ້ນເປັນສຽງພະເຈົ້າ. ຂ້ອຍເບິ່ງຫຍັງບໍ່ເຫັນ. ຊ່ວຍແດ່, ຂ້ອຍເບິ່ງບໍ່ເຫັນ. ພາຂ້ອຍໄປໃນເມືອງແດ່. ຂ້ອຍຊື່ອານາເນຍ. ພະເຢຊູກ່າວກັບຂ້ອຍໃນນິມິດ ໃຫ້ຂ້ອຍມາຫາທ່ານ, ແລ້ວພະອົງຈະເຮັດໃຫ້ຕາທ່ານເຫັນຮຸ່ງໄດ້. ຕາຂ້ອຍບອດສະໜິດເລີຍ. ໃນນາມຂອງພະເຢຊູຄຣິດ, ຕາຈົ່ງດີເໝືອນເດີມ. ຂ້ອຍເບິ່ງເຫັນແລ້ວ. ເມື່ອກີ້ທ່ານວ່າພະເຢຊູຊົງເຮັດຫຼື? ເລົ່າເລື່ອງພະເຢຊູໃຫ້ຂ້ອຍຟັງອີກແດ່. ອານາເນຍໄດ້ເປີດພະຄຳພະເຈົ້າໃຫ້ໂຊໂລເບິ່ງ ໃນຕອນທີ່ເວົ້າກ່ຽວກັບພະເຢຊູຄຣິດ. ແມ່ນແລ້ວ, ຂ້ອຍມັນໂງ່ຈ້າ. ເລື່ອງທັງໝົດມີຢູ່ໃນພະຄຳພີ. ຕາຂ້ອຍມືດບອດເພາະຍຶດໝັ້ນໃນຄວາມເຊື່ອຂອງຕົນເອງ. ຂ້ອຍຢາກຮັບບັບຕິສະມາ ແລະ ຕິດຕາມເປັນສາວົກຂອງພຣະເຢຊູ. ພຣະເຈົ້າໄດ້ປ່ຽນຊື່ໃຫ້ໂຊໂລເປັນໂປໂລ. ຕອນນີ້ໂຊໂລໄດ້ກາຍເປັນໂປໂລແລ້ວ. ເມື່ອກ່ອນລາວຂົ່ມເຫງຄຣິສຕຽນ, ແຕ່ບັດນີ້ລາວເປັນຜູ້ປະກາດຂ່າວປະເສີດນຳຄົນມາເປັນຄຣິສຕຽນ. ຂ້ອຍເຂົ້າໃຈດີເລື່ອງທີ່ເຈົ້າສົງໄສ. ຂ້ອຍເອງເຄີຍບໍ່ເຊື່ອ, ແຕ່ຈະບອກໃຫ້ວ່າ ທີ່ຜູ້ປະກາດພະທຳໃນຍຸກບູຮານເວົ້າໄວ້ເລື່ອງພຣະເມຊີຍານັ້ນ ເກີດຂຶ້ນກັບພຣະເຢຊູທຸກຢ່າງບໍ່ຜິດພ້ຽນເລີຍ. ແຕ່ຂໍ້ພິສູດສຳຄັນຄື ການທີ່ພຣະເຈົ້າຊົງໃຫ້ພຣະອົງເປັນຂຶ້ນມາຈາກຄວາມຕາຍ. ທ່ານໂງ່ຂະໜາດໃດ ຈຶ່ງບໍ່ຄິດວ່າພຣະເມຊີຍາທີ່ໃດຈະຍອມໃຫ້ສັດຕູຂ້າ? ພຣະອົງຊົງເປັນລູກແກະຂອງພຣະເຈົ້າ ເພື່ອຮັບເອົາບາບທັງຫຼາຍຂອງພວກເຮົາໄປ. ພຣະເຈົ້າໄດ້ເປີດປະຕູສະຫວັນໃຫ້ແກ່ຄົນຕ່າງຊາດຜ່ານທາງນາຍທະຫານໂຣມຄົນໜຶ່ງ. ພຣະເຈົ້າຂ້າ, ຂ້າພຣະອົງຮູ້ວ່າຊົງເປັນພຣະເຈົ້າໜຶ່ງດຽວຊົງສ້າງມະນຸດ, ຂໍຊົງສະແດງຫົນທາງຂອງພຣະອົງໃຫ້ຂ້າພຣະອົງຍ່າງໄປດ້ວຍ. ໃຜກັນ? ອັນໃດ? ທ່ານເປັນໃຜ? ມາຈາກໃສ? ພຣະອົງຊົງໃຊ້ເຮົາມາບອກທ່ານ ໃຫ້ສົ່ງຄົນຂອງທ່ານໄປເມືອງຢາບຟາ ທີ່ເຮືອນຂອງຊ່າງຟອກໜັງ ຊື່ຊີໂມນ ຢູ່ຮິມທະເລ. ໄປຖາມຫາຄົນຊື່ເປໂຕ, ເຊີນລາວມາບ່ອນນີ້, ລາວຈະບອກຄວາມຈິງເລື່ອງພຣະເຈົ້າແກ່ທ່ານ. ເຈົ້ານາຍຂ້ອຍເຄັ່ງສາສະໜາຫຼາຍ. ທ່ານເປັນຄົນດີ, ແຕ່ມີບັນຫາຫຼາຍຢ່າງ. ທ່ານອະທິຖານຕະຫຼອດເວລາ ແລະ ມັກໃຫ້ທານຄົນຍາກຈົນ, ແຕ່ຍັງບໍ່ມີສັນຕິສຸກໃນພຣະເຈົ້າ. ພຣະເຈົ້າຊົງນຳສັນຕິສຸກມາໃຫ້ໂດຍພຣະໂລຫິດຂອງພຣະອົງທີ່ໄມ້ກາງແຂນ. ໝາຍຄວາມວ່າແນວໃດ? ເຮົາຈະອະທິບາຍໃຫ້ນາຍຮ້ອຍຂອງທ່ານຟັງ. ນາຍຮ້ອຍທະຫານໂຣມໄດ້ອອກມາຕ້ອນຮັບເປໂຕໂດຍກົ້ມຂາບລົງ. ລຸກຂຶ້ນເຖີດ, ບໍ່ຕ້ອງກົ້ມຂາບເຮົາດອກ. ເຮົາກໍເປັນຄົນເໝືອນກັນກັບທ່ານ. ກະລຸນາບອກທຸກຄົນມາລວມຕົວກັນ ແລະ ເຮົາຈະເວົ້າເຖິງເລື່ອງຂ່າວປະເສີດນັ້ນ. ວັນນີ້ເປັນວັນດີແທ້. ພຣະເຈົ້າໄດ້ສົ່ງເປໂຕ, ສາວົກຄົນໜຶ່ງຂອງພຣະເຢຊູ, ມາເວົ້າເລື່ອງພຣະອົງໃຫ້ພວກເຮົາຟັງ. ແມ່ນແລ້ວ. ເຮົາຕິດຕາມພຣະເຢຊູເປັນເວລາ 3 ປີເຄິ່ງ, ເຫັນພຣະອົງຊົງຖືກຄຶງໄວ້ທີ່ໄມ້ກາງແຂນ, ເຫັນເມື່ອຊົງເປັນຄືນມາຈາກຄວາມຕາຍ. ຫຼັງຈາກການເປັນຄືນມາຈາກຄວາມຕາຍ, ພວກເຮົາໄດ້ລວມຕົວກັນຟັງພຣະອົງເທດສະໜາເຖິງ 500 ຄົນ, ຊົງຮັບປະທານອາຫານກັບເຮົາ, ແລະ ພວກເຮົາໄດ້ຈັບຕ້ອງພຣະກາຍຂອງພຣະອົງ, ຊົງສອນພວກເຮົາໃຫ້ຮັກສັດຕູ ແລະ ອະທິຖານເພື່ອຄົນທີ່ຂົ່ມເຫງເຮົາ, ຊົງສົ່ງພຣະວິນຍານມາ. ເມື່ອນາຍຮ້ອຍໂກເນລີໂອພ້ອມດ້ວຍຄອບຄົວຕ້ອນຮັບພຣະເຢຊູແລ້ວ, ພວກເພິ່ນກໍພາກັນຮັບບັບຕິສະມາ. ໂປໂລໄດ້ເຂົ້າໄປໃນໂຮງທຳຢູ່ທີ່ເມືອງອັນຕິໂອເຄຍ ເພື່ອເທດສະໜາໃຫ້ຄົນຢິວຟັງ. ພວກທ່ານຮູ້ຈັກຂ້ອຍແລ້ວ. ຂ້ອຍເຄີຍຂົ່ມເຫງຄົນຄຣິສຕຽນຈົນເຖິງຕາຍ, ແຕ່ພຣະເຢຊູຊົງປາກົດຕໍ່ຂ້ອຍດ້ວຍແສງສະຫວ່າງເຈີດຈ້າ ຈົນຕາຂ້ອຍບອດໄປ, ແລະ ຊົງບອກຂ້ອຍດ້ວຍພຣະສຸລະສຽງເໝືອນກັບຟ້າຮ້ອງ ໃຫ້ເທດສະໜາສັ່ງສອນພຣະຄຳຂອງພຣະອົງ. ພຣະເຈົ້າກ່າວວ່າ ພຣະອົງຈະຊົງເສີດຊູເຊື້ອສາຍຂອງກະສັດດາວິດ ໃຫ້ເປັນອົງພຣະຜູ້ຊ່ວຍໃຫ້ລອດພົ້ນຂອງອິດສະຣາແອນ, ແລະ ບັນດາຜູ້ນຳໃນເຢຣູຊາເລັມຈະລົງໂທດພຣະອົງຈົນຕາຍ. ມີຄຳຂຽນໄວ້ໃນເພງສັນລະເສີນບົດທີ 2 ວ່າ, ເຈົ້າເປັນບຸດຂອງເຮົາ, ໃນວັນນີ້ເຮົາໄດ້ໃຫ້ກຳເນີດແກ່ເຈົ້າແລ້ວ. ເພງສັນລະເສີນອີກບົດໜຶ່ງບອກເຮົາວ່າ, ພຣະເຈົ້າຈະບໍ່ຊົງໃຫ້ອົງບໍລິສຸດຂອງພຣະອົງເປື່ອຍເນົ່າໄປ. ຄຳທຳນວາຍຕອນນີ້ຄື, ເຖິງວ່າຈະຊົງຕາຍ, ແຕ່ພຣະກາຍຂອງພຣະອົງຈະບໍ່ເສື່ອມ ຫຼື ປ່ຽນໄປຈາກເດີມ. ໃຫ້ພວກເຮົາຮູ້ໄວ້ເຖີດວ່າ, ພຣະເຢຊູຊົງລິດສາມາດຍົກໂທດຜິດບາບຂອງພວກເຮົາຈົນບໍ່ມີເຫຼືອເລີຍ. ແຕ່ໂມເຊເຮັດຢ່າງນີ້ບໍ່ໄດ້. ພຣະເຈົ້າສົ່ງພຣະເຢຊູມາເພື່ອເປັນແສງສະຫວ່າງແກ່ຄົນຕ່າງຊາດດ້ວຍ. ພຣະຜູ້ຊ່ວຍໃຫ້ລອດພົ້ນຊົງເປັນຂອງຄົນທຸກຊາດ. ຄົນຕ່າງຊາດຫວາ? ຄົນຕ່າງຊາດບໍ່ບໍລິສຸດ ຈະມີສ່ວນຮ່ວມໃນຄວາມເຊື່ອຂອງຊາດຢິວເຮົາບໍ່ໄດ້ດອກ. ເຈົ້າໝິ່ນປະໝາດພະເຈົ້າ. ເຢຊູເປັນລູກນອກສົມລົດ. ມີຄົນບອກວ່າແມ່ຂອງລາວຕັ້ງທ້ອງກ່ອນແຕ່ງງານດົນແລ້ວ. ເຮົາຈະເອົາຫີນຂວ້າງໃສ່ເຈົ້າຈົນຕາຍ. ພວກທ່ານປະຕິເສດບໍ່ຍອມຮັບຂ່າວປະເສີດນີ້. ຖ້າຈັ່ງຊັ້ນ, ເຮົາຈະນຳຂ່າວດີນີ້ໄປບອກພວກຄົນຕ່າງຊາດ, ຢ່າງທີ່ຜູ້ປະກາດພະທຳບອກໄວ້. ເມື່ອໂປໂລເຫັນໄດ້ຢ່າງຈະແຈ້ງວ່າພວກຢິວຕໍ່ຕ້ານພະຄຣິດ, ດັ່ງນັ້ນໂປໂລຈຶ່ງຫັນໜ້າໄປປະກາດຂ່າວປະເສີດໃຫ້ແກ່ຄົນຕ່າງຊາດ. ສັນລະເສີນພະເຈົ້າ ແລະ ພະເຢຊູພະບຸດ, ຄວາມພົ້ນມາເຖິງພວກເຮົາຄົນຕ່າງຊາດດ້ວຍແລ້ວ. ໂປໂລ ບັບຕິສມາໃຫ້ຂ້ອຍແດ່. ໂປໂລ ບັບຕິສມາໃຫ້ຂ້ອຍແດ່. ສັນລະເສີນພະເຈົ້າ. ສອນພວກເຮົາເຖິງຄຳທຳນວາຍເລື່ອງພະເຢຊູອີກແດ່ທ່ານ. ມີຄົນຕ່າງຊາດຈຳນວນຫຼວງຫຼາຍໄດ້ຕ້ອນຮັບພະເຢຊູຄຣິດ. ພວກຢິວຄຽດແຄ້ນໃຫ້ໂປໂລກັບບາຣານາບາທີ່ປະກາດຂ່າວປະເສີດ. ເຂົາຂັບໄລ່ພວກເພິ່ນອອກຈາກເມືອງ. ດັ່ງນັ້ນໂປໂລກັບບາຣານາບາຈຶ່ງອອກໄປທາງເອເຊຍ. ບາຣານາບາດ, ຖ້າຂ້ອຍລົ້ມກໍແລ່ນຕໍ່ໄປ, ຢ່າຢຸດ. ພວກຢິວຢູ່ເມືອງລິດດາຂວ້າງຫີນໃສ່ໂປໂລ, ຄິດວ່າເພິ່ນຕາຍແລ້ວ, ລາກເພິ່ນອອກໄປນອກເມືອງ. ພະເຈົ້າຂໍຍົກໂທດໃຫ້ພວກເຂົາ, ພວກເຂົາຂ້າໂປໂລເສຍແລ້ວ. ແຕ່ພະເຈົ້າໄດ້ໂຜດໃຫ້ໂປໂລເປັນຄືນມາຢ່າງອັດສະຈັນ. ໂປໂລ, ຂ້ອຍຄິດວ່າເຈົ້າຕາຍໄປແລ້ວ. ຍັງດອກ, ພະເຈົ້າຊົງສະແດງໃຫ້ຂ້ອຍຮູ້ວ່າ ຂ້ອຍຍັງຕ້ອງທົນທຸກອີກຫຼາຍຢ່າງເພື່ອພະນາມຂອງພະອົງ. ນີ້ພຽງເລີ່ມຕົ້ນ. ກັບໄປໃນເມືອງກັນເທາະ. ຈົ່ງສະແຫວງຫາແຜ່ນດິນຂອງພະເຈົ້າ ແລະ ຄວາມຊອບທຳຂອງພະອົງກ່ອນ. ຢູ່ທີ່ເມືອງຟີລິບປອຍ, ໂປໂລ ແລະ ຊີລາຖືກຂ້ຽນ 39 ບາດ ແລະ ຖືກຈັບຍັດໃສ່ຄຸກ. ແຕ່ພວກເພິ່ນຊົມຊື່ຍິນດີໃນອົງພະຜູ້ເປັນເຈົ້າ. ພໍປະມານທ່ຽງຄືນ, ພວກເພິ່ນກໍພາກັນສັນລະເສີນພະເຈົ້າ. ໂອ້ ພະເຢຊູຊົງເປັນພະເຈົ້າ! ໃນປີຕໍ່ໆມາ, ໂປໂລຖືກເຂົາເອົາໄມ້ຟາດເພິ່ນ, ແຕ່ເພິ່ນຍັງຄົງເທດສະໜາເລື່ອງພະເຢຊູຕໍ່ໄປ. ເມື່ອໂປໂລເດີນທາງໄປທາງນ້ຳ, ເຮືອຫຼົ້ມສາມເທື່ອ. ມີເທື່ອໜຶ່ງເພິ່ນຈົມຢູ່ນ້ຳທະເລມື້ໜຶ່ງກັບຄືນໜຶ່ງ. ເມື່ອຈົມນ້ຳ, ໂປໂລອາໄສທ່ອນໄມ້, ເພິ່ນເຟືອທ່ອນໄມ້ນັ້ນຈົນກວ່າຈະມີຄົນມາພົບ. ການເດີນທາງບາງເທື່ອ, ໂປໂລຖືກໂຈນທຳຮ້າຍ, ແຕ່ໂປໂລຍັງປະກາດຂ່າວປະເສີດຕໍ່ໄປ. ໃນການເດີນທາງໄປປະກາດຂ່າວປະເສີດຂອງໂປໂລນັ້ນ, ເພິ່ນພົບອັນຕະລາຍຕ່າງໆ, ເພິ່ນຕ້ອງທົນທຸກ, ເປືອຍກາຍ, ຫິວເຂົ້າ, ຫິວນ້ຳ. ພະເຈົ້າ, ຂໍໂຜດຢຽວຢາປິ່ນປົວຮັກສາກາຍນີ້ ເພື່ອໃຫ້ລູກເດີນທາງໄປເທດສະໜາໃນເມືອງຕໍ່ໄປໄດ້ດ້ວຍເຖີດ. ໃນການທ່ຽວໄປປະກາດຂ່າວປະເສີດຂອງໂປໂລນັ້ນ, ເພິ່ນບອກໃຫ້ຄົນຫັນມາຫາພະເຈົ້າອົງທ່ຽງແທ້ ແລະ ປະຖິ້ມຮູບເຄົາລົບຕ່າງ ໆ. ພວກທ່ານໄດ້ເຊົາບູຊາຮູບເຄົາລົບ, ຫັນມາຫາພະເຈົ້າແລ້ວ. ພະເຈົ້າຊົງໃຫ້ພວກທ່ານເປັນຄົນຊອບທຳ ເພາະສັດທາ ແລະ ຄວາມເຊື່ອຂອງທ່ານທີ່ເກີດຂຶ້ນ ໂດຍບໍ່ໄດ້ເພິ່ງພະບັນຍັດກົດເກນໃດໆ. ເວລານີ້ພວກທ່ານຈຶ່ງເປັນສ່ວນໜຶ່ງໃນພະກາຍຂອງພະອົງ. ສັນລະເສີນພະເຈົ້າ! ສິ່ງເຫຼົ່ານີ້ບໍ່ມີປະໂຫຍດ. ໂປໂລປະກາດຂ່າວປະເສີດ ແລະ ມີຫຼາຍຄົນໄດ້ຕ້ອນຮັບເອົາອົງພະຜູ້ເປັນເຈົ້າ. ພວກເຂົາຈຶ່ງຮູ້ວ່າພະເຈົ້າອົງນີ້ເປັນພະເຈົ້າທ່ຽງແທ້. ດັ່ງນັ້ນພວກເຂົາຈຶ່ງພາກັນປະຖິ້ມຮູບເຄົາລົບ ແລະ ນຳເອົາສິ່ງເຫຼົ່ານັ້ນໄປຈູດຖິ້ມໝົດ. ພະເຢຊູເຄີຍເຕືອນພວກສາວົກໃນພະທຳມັດທາຍບົດ 24 ຂໍ້ 9 ເຖິງຂໍ້ 11 ວ່າ, ໃນເວລານັ້ນ ພວກເຂົາຈະມອບພວກທ່ານໄວ້ໃຫ້ທົນທຸກລຳບາກ ແລະ ຂ້າພວກທ່ານເສຍ. ປະຊາຊາດຕ່າງໆຈະກຽດຊັງພວກທ່ານເພາະເຫັນແກ່ເຮົາ. ຄາວນັ້ນຄົນຈຳນວນຫຼວງຫຼາຍຈະຖອຍອອກໄປ ແລະ ຈະທໍລະຍົດກັນແລະກັນ. ຄວາມຮັກຂອງຄົນສ່ວນຫຼາຍຈະເຢັນລົງ ແລະ ຄວາມອະທຳຈະແຜ່ກວ້າງອອກໄປ. ຊາວໂຣມຖືວ່າຈັກກະພັດເປັນອົງພະຜູ້ເປັນເຈົ້າ, ແຕ່ຄຣິສຕຽນຖືວ່າພະເຢຊູເປັນອົງພະຜູ້ເປັນເຈົ້າ. ດັ່ງນັ້ນ ຊາວໂຣມຈຶ່ງບັງຄັບຄຣິສຕຽນໃຫ້ອອກຈາກພະເຢຊູ ເພື່ອຮັບເອົາຈັກກະພັດເປັນອົງພະຜູ້ເປັນເຈົ້າ. ຖ້າຜູ້ໃດບໍ່ຍອມອອກຈາກພະເຢຊູ, ເຂົາກໍຈັບໄປທີ່ສະໜາມກິລາໂຄລີຊຽມ ເພື່ອເອົາໃຫ້ສັດປ່າກິນ. ດັ່ງນັ້ນ ຄຣິສຕຽນຈຶ່ງລຳບາກຫຼາຍ ເພາະວ່າຖືກຂົ່ມເຫງຈາກຈັກກະພັດໂຣມ. ພະເຢຊູເຈົ້າ, ໂປດຮັບຈິດວິນຍານຂ້ອຍໄປດ້ວຍ. ພະບິດາ, ຂໍຍົກໂທດໃຫ້ພວກເຂົາ ທີ່ພວກເຂົາເຮັດກັບພວກເຮົາຢ່າງນີ້ດ້ວຍ. ບາງເທື່ອຄຣິສຕຽນຖືກແທງດ້ວຍດາບຂອງນັກລົບຊາວໂຣມ ທີ່ເອີ້ນວ່າກາວດີເອເຕີ. ທຸກຄົນປະຫຼາດໃຈທີ່ເຫັນຄຣິສຕຽນບໍ່ຍອມປະຖິ້ມພະເຢຊູ. ສ່ຽວສີ, ແລ້ວພົບກັນເທິງສະຫວັນເດີ. ຢ່າ! ກ່ອນສິ້ນພະຊົນ, ພະເຢຊູເຄີຍທຳນວາຍກ່ຽວກັບພະວິຫານວ່າ, ພວກທ່ານເຫັນພະວິຫານນີ້ບໍ່? ເຮົາຈະບອກແກ່ພວກທ່ານວ່າ ສິ່ງເຫຼົ່ານີ້ຈະຖືກທຳລາຍ ແລະ ຈະບໍ່ມີຫີນຊ້ອນທັບກັນຢູ່ບ່ອນນີ້. ຄຳທຳນວາຍຂອງພະເຢຊູຄຣິດສຳເລັດໃນອີກ 40 ປີຕໍ່ມາ ຄື ຄ.ສ. 70. ທະຫານໂຣມໄດ້ບຸກເຂົ້າໄປເຢຣູຊາເລັມ, ໄດ້ທຳລາຍພະວິຫານ, ໄດ້ຮື້ຖອນສິ່ງຕ່າງໆ, ໄດ້ຈູດ, ໄດ້ເຜົາ, ໄດ້ທຳລາຍທຸກສິ່ງຖິ້ມ ຕາມຖ້ອຍຄຳທີ່ພະເຢຊູໄດ້ກ່າວໄວ້ແລ້ວ. ຄຳທຳນວາຍຂອງພະເຢຊູທຸກຢ່າງຈຳເປັນຕ້ອງສຳເລັດ, ເພາະວ່າພະອົງຊົງເປັນອົງພະຜູ້ເປັນເຈົ້າຂອງຊາວໂລກ. ຄົນຢິວໄດ້ແຕກກະຈັດກະຈາຍໄປ, ອອກຈາກປະເທດອິດສະຣາເອນທັງໝົດ, ໄປເປັນອົບພະຍົບຢູ່ປະເທດຕ່າງໆໃນທົ່ວໂລກ. ໄປເພິ່ງພີ່ນ້ອງຂອງພວກເຮົາໃນຊີເຣຍກໍແລ້ວກັນ. ສ່ວນຄົນຢິວທີ່ເປັນຄຣິສຕຽນກໍອອກໄປເໝືອນກັນ, ແລະ ເຂົາກໍໄດ້ປະກາດຂ່າວປະເສີດຕາມປະເທດຕ່າງໆ ແລະ ຕັ້ງຄຣິສຕະຈັກຂຶ້ນ. ເມື່ອຄຣິສຕຽນຢິວແຕກກະຈາຍໄປຕາມປະເທດຕ່າງໆ, ກໍມີຄຣິສຕະຈັກຄອຍຕ້ອນຮັບເຂົາຢູ່. ເຮົາບໍ່ຮູ້ຈະໄປເພິ່ງໃຜ. ພວກເຮົາໄດ້ຍິນຂ່າວຮ້າຍທີ່ເກີດຂຶ້ນກັບເຢຣູຊາເລັມ. ຢູ່ກັບພວກເຮົາກໍໄດ້, ບໍ່ຕ້ອງເກງໃຈເລີຍ. ພວກສາວົກພາກັນປະກາດຂ່າວປະເສີດເລື່ອງການຄືນພະຊົນຂອງພະເຢຊູຄຣິດ. ເຖິງແມ່ນຈະມີການຂົ່ມເຫງ, ຖືກຈັບ, ຖືກຂ້າ, ເພິ່ນກໍອົດທົນ, ເພາະຮູ້ວ່າມີບ່ອນຢູ່ອັນຖາວອນໃນຟ້າສະຫວັນແລ້ວ. ບາງຄົນຖືກຈັບໄປຄຶງທີ່ໄມ້ກາງແຂນ. ບາງຄົນຖືກຈັບໄປຕັດເປັນຕອນໆໃນຂະນະທີ່ຍັງມີຊີວິດຢູ່. ບາງຄົນຖືກຂວ້າງຫີນໃສ່ຈົນຕາຍ. ບາງຄົນຖືກຈັບໄປໃຫ້ສັດຮ້າຍກິນ. ບາງຄົນຖືກຕັດຄໍ. ເປໂຕຖືກຄຶງໄມ້ກາງແຂນເອົາຫົວຢ່ອນລົງ. ຂ້າພະອົງບໍ່ສົມຄວນຕາຍແບບດຽວກັນກັບພະເຢຊູ. ບາງຄົນຖືກຕົ້ມໃນນ້ຳມັນໃຫ້ຕາຍຢ່າງຊ້າໆ. ເຮົາຊິໄປສະຫວັນແລ້ວ. ຂໍພະເຈົ້າອະໄພໃຫ້ພວກທ່ານ. ຄົນເຫຼົ່ານີ້ຕາຍໄປຂະນະທີ່ມີຄວາມເຊື່ອ. ພວກເພິ່ນເຊື່ອວ່າມີຮ່າງກາຍໃໝ່, ມີບ້ານໃໝ່ລໍຖ້າຢູ່ເທິງສະຫວັນ. ພະເຈົ້າໄດ້ແຈ້ງເລື່ອງພິເສດໃຫ້ໂຢຮັນຮູ້ ໃນປະມານປີ ຄ.ສ. 90 ຄືຫຼັງຈາກພະເຢຊູຄືນພະຊົນໄດ້ 60 ປີ, ພະເຈົ້ານຳໂຢຮັນຂຶ້ນໄປສະຫວັນ, ໄປເບິ່ງນິມິດທີ່ຈະເກີດຂຶ້ນໃນອະນາຄົດ. ໂຢຮັນ, ເຮົາຈະໃຫ້ເຈົ້າເຫັນສິ່ງທີ່ກຳລັງຈະເກີດຂຶ້ນໃນບໍ່ຊ້າ. ບັນທຶກເປັນໜັງສືສົ່ງໄປຍັງຄຣິສຕະຈັກທັງເຈັດໃນເອເຊຍດ້ວຍ. ກ່ອນວັນສິ້ນຍຸກ, ພະເຢຊູຈະສະເດັດລົງມາຈາກສະຫວັນ. ພະອົງຈະເປີດຫຼຸມຝັງສົບຂອງຄົນທີ່ເຊື່ອທີ່ຕາຍໄປແລ້ວໃຫ້ເປັນຄືນມາ, ແລະ ຄົນເຫຼົ່ານັ້ນຈະໄປພົບພະເຢຊູຢູ່ຟ້າອາກາດ ແລະ ຈະຢູ່ນຳພະເຢຊູຕະຫຼອດໄປເປັນນິດ. ເມື່ອເຖິງວັນສິ້ນຍຸກ, ພະເຈົ້າຈະສະເດັດມາໃນໂລກ, ຈະມີສຽງກຳປະນາດ, ມີລູກໄຟຕົກຈາກຟ້າ, ມີໂລກລະບາດ ຈະທຳລາຍຜູ້ຄົນຈົນສິ້ນໂລກ. ຄາວນັ້ນຈະເກີດມີຊາຍຄົນໜຶ່ງຕັ້ງຕົວເປັນພະເຈົ້າ, ເປັນຜູ້ຕໍ່ສູ້ພະຄຣິດ, ຈະຫຼອກລວງຫຼາຍຄົນໃຫ້ຫຼົງໄປ. ຜູ້ໃດຕິດຕາມຊາຍຄົນນີ້, ລາວຈະຕີຕາປະທັບໃສ່ໜ້າຜາກ ຫຼື ມືຂວາຂອງເຂົາ. ຜູ້ໃດບໍ່ຍອມຕ້ອນຮັບຊາຍຄົນນັ້ນຈະຖືກຕັດຫົວ. ເວລານັ້ນເປັນການທຸກທໍລະມານຫຼາຍສຳລັບຄົນທີ່ຍັງເຫຼືອຢູ່ໃນໂລກ. ມີພະຄຳພີທຳນວາຍໄວ້ວ່າ ພະເຢຊູຈະກັບມາໃນຄາວສິ້ນໂລກ. ໃນຄາວນັ້ນ ຟ້າສະຫວັນຈະໄຂອອກ. ພະເຢຊູເຈົ້າຈະຂີ່ມ້າຂາວສະເດັດມາໃນໂລກ. ພະອົງຈະມາດ້ວຍສະຫງ່າລາສີ ແລະ ລິດອຳນາດຍິ່ງໃຫຍ່. ສຽງຂອງພະອົງຈະກ້ອງກັງວານ ແລະ ແສງລາສີຂອງພະອົງຈະເປັ່ງປະກາຍເໝືອນດວງຕາເວັນ. ທີ່ຫົວຂອງພະອົງມີມົງກຸດຫຼາຍດວງ ແລະ ມືຂອງພະອົງຈະມີດາວເຈັດດວງ ແລະ ມີດາບສອງຄົມ. ພະເຢຊູຄືຈອມລາຊາ. ພະອົງຈະບຸກໂຈມຕີຊາຕານ. ພະເຢຊູຊະນະຊາຕານ. ພະເຢຊູຈະຈັບຊາຕານຖິ້ມລົງບຶງໄຟນະລົກ ເພື່ອບໍ່ໃຫ້ມັນໄປຫຼອກລວງມະນຸດຜູ້ໃດອີກ. ແລະ ພະອົງຈະບໍ່ໃຫ້ຜູ້ໃດຖືກທໍລະມານ, ບໍ່ໃຫ້ເຈັບປວດ ແລະ ບໍ່ຕາຍອີກ. ພະອົງຈະສ້າງຟ້າສະຫວັນໃໝ່, ແຜ່ນດິນໂລກໃໝ່ໃຫ້ແກ່ຜູ້ທີ່ເຊື່ອ, ແລະ ເຂົາຈະຢູ່ທີ່ນັ້ນຕະຫຼອດໄປເປັນນິດ. ເມື່ອນັ້ນ ພະເຈົ້າຈະຮວບຮວມມະນຸດທຸກຄົນທີ່ເຊື່ອໃນພະເຢຊູ ເພື່ອທຸກຄົນຈະມີຊີວິດນິລັນດອນ ຢູ່ທີ່ແຜ່ນດິນໂລກໃໝ່. ທີ່ນັ້ນຈະບໍ່ມີຄວາມຕາຍ, ການໂສກເສົ້າ, ການຮ້ອງໄຫ້, ຄວາມເຈັບປ່ວຍຈະບໍ່ມີອີກຕໍ່ໄປ. ພະເຈົ້າຈະເຊັດນ້ຳຕາທຸກຢົດຈາກຕາຂອງເຂົາ ແລະ ພະເຢຊູຈະເປັນກະສັດຄອບຄອງໄພ່ພົນແຫ່ງຄວາມຊອບທຳຂອງພະອົງຕະຫຼອດໄປເປັນນິດ. ຂ່າວປະເສີດເລື່ອງພະເຢຊູຄຣິດໄດ້ຮັບການເທດສະໜາເປັນເວລາ 2000 ກວ່າປີມາແລ້ວ. ພະເຢຊູຊົງທຳນວາຍໄວ້ວ່າ ຂ່າວປະເສີດເລື່ອງແຜ່ນດິນຂອງພະອົງຈະເຜີຍແຜ່ໄປທົ່ວໂລກ ຈົນກວ່າທຸກຊາດ, ທຸກເຜົ່າພັນ, ທຸກຄົວເຮືອນຈະໄດ້ຍິນທົ່ວເຖິງກັນ. ມີພະເຈົ້າພຽງໜຶ່ງດຽວ, ຜູ້ຊົງມີພະບຸດອົງດຽວ, ມີຄວາມເຊື່ອດຽວ, ມີພະຄຳພີເຫຼັ້ມດຽວ, ມີທາງດຽວເທົ່ານັ້ນທີ່ຈະນຳໄປສູ່ສະຫວັນ ພາຍຫຼັງຊີວິດສິ້ນສຸດລົງ ແລະ ພະເຢຊູຊົງເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດ. ເຫຼົ່ານີ້ຄືສິ່ງທີ່ຄົນຫຼວງຫຼາຍໄດ້ພົບແລ້ວ. ຂ່າວປະເສີດເລື່ອງຄວາມພົ້ນໃນພະເຢຊູຄຣິດແຕກຕ່າງຈາກສາສະໜາຕ່າງໆ, ເພາະສາສະໜານັ້ນເປັນຄວາມພະຍາຍາມຂອງມະນຸດທີ່ຈະຫາຄວາມພົ້ນ, ແຕ່ຂ່າວປະເສີດນັ້ນເປັນພະຄຸນພະເຈົ້າ, ເຊິ່ງທຸກຄົນທີ່ຕ້ອນຮັບພະເຢຊູກໍໄດ້ຮັບຄວາມພົ້ນ ແລະ ໄດ້ຮັບຊີວິດນິລັນດອນ, ມີສັນຕິສຸກ ແລະ ມີຄວາມຊື່ນຊົມຍິນດີ. ເຖິງວ່າພະເຢຊູຊະນະຄວາມຕາຍ, ຄືນຈາກຕາຍເປັນເວລາ 2000 ປີຜ່ານມາແລ້ວ ແລະ ມີການປະກາດຂ່າວປະເສີດເລື່ອງພະອົງຜ່ານມາ, ແຕ່ກໍຍັງຄົງມີຫຼາຍຄົນບໍ່ໄດ້ຍິນເລື່ອງນີ້, ຈຶ່ງຕ້ອງມີການປະກາດຕໍ່ໄປ. ຊີວິດຫຼັງການຕາຍແລ້ວເປັນແບບນີ້, ວັນພິພາກສາອັນຍິ່ງໃຫຍ່. ເຈົ້າແມ່ນທູດສະຫວັນຫວາ? ເຈົ້າຊິພາຂ້ອຍໄປໃສ? ຂ້ອຍຫວັງວ່າພະເຈົ້າຈະເວົ້າແຕ່ຄວາມດີຂອງຂ້ອຍ, ບໍ່ແມ່ນຄວາມຊົ່ວ. ພະເຈົ້າຈະກວດສອບບັນດາຜູ້ທີ່ມີລາຍຊື່ຢູ່ໃນປຶ້ມແຫ່ງຊີວິດ. ຢູ່ໃນທີ່ນັ້ນ, ຂ້ອຍໄດ້ເຫັນທຸກຄົນທີ່ຕາຍໄປແລ້ວ ຢືນຢູ່ຕໍ່ໜ້າພະພັກພະເຈົ້າ. ແລ້ວໜັງສືກໍເປີດອອກ, ແລະ ໜັງສືອີກເຫຼັ້ມໜຶ່ງກໍເປີດອອກດ້ວຍ, ຄືໜັງສືແຫ່ງຊີວິດ, ແລ້ວຈະໄດ້ມີການພິພາກສາ. ອະນຸຊາ, ຫຍັບເຂົ້າມາໃກ້ບັນລັງເຮົາ. ພະເຈົ້າຈະພິພາກສາສິ່ງທີ່ມະນຸດໄດ້ກະທຳໃນບ່ອນລັບລີ້ໂດຍພະເຢຊູ. ທ້າວອະນຸຊາ ວົງດີ, ວັນນີ້ເປັນວັນພິພາກສາຂອງທ່ານ. ທ່ານໄດ້ຖືກຟ້ອງກ່າວໂທດວ່າ ທ່ານໄດ້ເຮັດບາບຫຼາຍປະການ. ທ່ານຈະແກ້ໂຕແນວໃດ? ບໍ່ ບໍ່ ບໍ່, ຂ້ານ້ອຍເປັນຄົນດີ. ຂ້ານ້ອຍເຮັດບາບໜ້ອຍໜຶ່ງຄືກັບຄົນອື່ນ. ຄຳເວົ້າທຸກຄຳກັບການກະທຳທຸກສິ່ງຂອງທ່ານໄດ້ຖືກບັນທຶກໄວ້ແລ້ວ, ແມ່ນແຕ່ທຸກສິ່ງທີ່ທ່ານໄດ້ເຮັດໃນທີ່ລັບລີ້. ຈົ່ງເອົາທະບຽນຂອງລາວອອກມາເບິ່ງ. ປຶ້ມນັ້ນມີຊື່ຂອງຂ້ອຍຢູ່ໃນຫັ້ນ. ຶ້ມທະບຽນຂອງຊີວິດທ່ານໄດ້ປາກົດວ່າ ທ່ານໄດ້ກະທຳບາບຫຼວງຫຼາຍ. ບໍ່ແມ່ນ, ເພື່ອນພີ່ນ້ອງຂອງເຮົາທຸກຄົນນັບຖືວ່າເຮົາເປັນຄົນດີ. ເຮົາບໍ່ສາມາດເຮັດດີເພື່ອໄປສະຫວັນໄດ້, ແຕ່ຍ້ອນຄວາມເມດຕາຂອງພະເຈົ້າເຮົາຈຶ່ງລອດພົ້ນ. ຄົນດີຈະເວົ້າຕົວະບໍ? ຄົນດີຈະເບິ່ງຮູບໂປ້ດ້ວຍຕັນຫາບໍ? ຄົນດີຈະມັກໂມໂຫໂທສາບໍ? ແຕ່ຂ້ານ້ອຍບໍ່ໄດ້ເຮັດບາບໜັກບາບໜາຫຍັງ, ແຖມຂ້ານ້ອຍຍັງໄດ້ເຮັດບຸນຫຼາຍຢ່າງອີກດ້ວຍ. ປານນັ້ນເຈົ້າຍັງມີຄຳແກ້ໂຕ, ບາບທຸກຢ່າງກໍໜັກໜາແລ້ວ. ເຮົາບໍ່ເຄີຍຮູ້ຈັກເຈົ້າຈັກເທື່ອ, ເຈົ້າຜູ້ເຮັດການຊົ່ວເອີຍ, ຈົ່ງພ່າຍໜີໄປໃຫ້ພົ້ນຈາກເຮົາເສຍ. ໂອ້ພະເຈົ້າ, ສິ່ງນີ້ຈະບໍ່ເກີດຂຶ້ນ. ຂ້ອຍຂໍໂທດ, ມັນຊ້າເກີນໄປທີ່ຈະເອີ້ນຫາພະເຈົ້າ. ອ້າ! ຄົນຊົ່ວຈະຖືກໂຍນໄປໃນແປວໄຟ, ໃນທີ່ນັ້ນຈະມີການຮ້ອງໄຫ້ທໍລະມານ. ມັດທິວ ບົດທີ 13 ຂໍ້ທີ 49 ເຖິງ 50. ບໍ່ຕ້ອງເສຍໃຈດອກ, ເຮົາຈະໄປເຫັນພະເຈົ້າແລ້ວ. ຈົ່ງຮັກພະເຢຊູຕໍ່ໄປ, ເພາະຈະພົບກັນອີກຢູ່ເທິງສະຫວັນ. ພະເຢຊູໄດ້ບອກກັບນາງວ່າ, ຂ້ອຍໄດ້ຟື້ນຄືນມາຈາກຄວາມຕາຍ. ຜູ້ໃດເຊື່ອໃນເຮົາ, ເຖິງແມ້ວ່າຈະຕາຍໄປ, ແຕ່ກໍຍັງຈະມີຊີວິດຢູ່. ຊື່ຂອງເຈົ້າມີຢູ່ໃນປຶ້ມທະບຽນແຫ່ງຊີວິດແລ້ວ. ທ່ານຈະໄດ້ຮັບມູນມໍລະດົກກັບບຳເໜັດຂອງທ່ານແລ້ວ. ເພາະວ່າມີມື້ໜຶ່ງ ພະເຈົ້າຈະໄດ້ມີການພິພາກສາໂລກຕາມຄວາມຊອບທຳ. ທຸກຄົນທີ່ເຊື່ອໝັ້ນໃນພະເຈົ້າ, ພະອົງຈະຊົງເຮັດໃຫ້ເຮົາຟື້ນຄືນຈາກຄວາມຕາຍ. ດີແລ້ວ, ເຈົ້າເປັນຂ້ອຍໃຊ້ທີ່ດີ ແລະ ສັດຊື່. ຈົ່ງເຂົ້າຮ່ວມຄວາມຍິນດີກັບນາຍຂອງເຈົ້າເຖີດ. ມີພະລາຊະວັງຫຼັງໜຶ່ງທີ່ເຮົາໄດ້ກຽມໄວ້ສຳລັບເຈົ້າ ແລະ ມີບາງຄົນຖ້າເຈົ້າຢູ່. ນັ້ນແມ່ນພໍ່ຂ້ອຍບໍ? ລູກເອີຍ, ນັ້ນແມ່ນເຈົ້າບໍ? ນີ້ແມ່ນລູກສາວຂອງເຈົ້າ, ຜູ້ທີ່ຕາຍໄປດົນແລ້ວ, ນາງຢາກພົບກັບເຈົ້າມາດົນແລ້ວ. ຂອບຄຸນພະເຈົ້າ, ຂອບຄຸນພະເຢຊູ, ຄວາມສຸກນີ້ຫຼາຍກວ່າທີ່ຂ້ານ້ອຍເຄີຍຝັນ.